ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ສະຫວັດດີຄັບຜົມ ຢູ່ກັບບ່າວພອນ ແລະ ບ່າວໄຕພົນເນາະ. ມື້ນີ້ນີ້ບ່າວໄຕພົນນີ້ຊິມີຄຳຖາມມາຖາມເຈົ້າ. ເຈົ້າເປັນຄົນລາວ ເຈົ້າຮັກປະເທດລາວບໍ່? ເຈົ້າຮັກແຜ່ນດິນເກີດເຈົ້າບໍ່? ຮັກ. ປະເທດໄທເດຊັ້ນນະ? ປະເທດໄທກໍຮັກ. ແລະມີຄົນລາວຄົນໜຶ່ງເພິ່ນອອກມາວ່າ ປະເທດລາວມີອະໄລດີ ເພິ່ນວ່າ. ເຈົ້າເຫັນບໍ່ຄລິບນັ້ນ? ເຫັນ ກໍຖືວ່າທີ່ເຂົາເວົ້າເປັນກະແສດຣາມາຕອນນີ້ ກະແສແບບດັງໆເນາະ. ແມ່ນ ເຮົາກໍບໍ່ພາດພິງເຖິງເພິ່ນ ແຕ່ອັນນີ້ເຮົາຊິເວົ້າໃນຖານະທີ່ເຮົາເປັນຄົນລາວ. ແມ່ນ ນະ. ຖາມວ່າປະເທດລາວມີຫຍັງດີ ໃນມຸມມອງຂອງບ່າວພອນນີ້ ອີ່ຫຍັງດີປະເທດລາວ? ໃນມຸມມອງຂອງຂ້ອຍເນາະ ປະເທດລາວກັບປະເທດໄທເນາະ ອັນນີ້ກໍຊິເວົ້າ ຖ້າປຽບທຽບແບບນີ້ກໍເໝືອນແບບວ່າເຮົາຈະປຽບທຽບການພັດທະນາເນາະ ໃນມຸມມອງຂອງລາວນະ. ຖາມວ່າໄທກັບລາວນີ້ພັດທະນານະ ໄທນະພັດທະນາກວ່າປະເທດລາວຢູ່ແລ້ວ. ປະເທດລາວນີ້ຕາມຫຼັງເນາະ ແຕ່ວ່າເລື່ອງນີ້ນະຂ້ອຍກໍຍອມຮັບ ແຕ່ວ່າການທີ່ລາວມາເວົ້ານີ້ ເໝືອນແບບລາວຕັ້ງຄຳຖາມເພື່ອສ້າງຄວາມແຕກແຍກ ໃນມຸມມອງຂອງຂ້ອຍນະ. ຖາມວ່າປະເທດລາວນີ້ພັດທະນາເທົ່າປະເທດໄທ? ບໍ່ເທົ່າເນາະ ແຕ່ວ່າຄວາມດີ ຫຼືວ່າຄວາມແຕກຕ່າງ ໜຶ່ງມາເນາະ ເຮົາເກີດເປັນຄົນລາວ ມີດີຫຍັງແດ່ເດ້ ປະເດັນ ມີດີຫຍັງແດ່ນີ້ ໃນຄວາມຄິດຂອງບ່າວພອນນີ້ວ່າ ໃນຊີວິດເຈົ້າເກີດມາຊາດນີ້ນີ້ນະ ເຈົ້າເຫັນຄວາມດີຫຍັງແດ່ທີ່ເຈົ້າໄດ້ເກີດເປັນຄົນລາວນີ້ນະ ເຈົ້າພໍໃຈບໍ່ກັບຄຳນີ້? ພໍໃຈ ເພາະວ່າເຮົາເກີດໃນປະເທດລາວເນາະ ເກີດມານີ້ເຮົາກໍມີ ປະເທດລາວນີ້ແມ່ນຢູ່ ແຕ່ວ່າເລື່ອງຄວາມພັດທະນາ ແຕ່ວ່າເລື່ອງຄວາມສະດວກສະບາຍນີ້ມັນກໍແຕກຕ່າງກັບປະເທດອື່ນໄດ໋. ໜຶ່ງມານີ້ ຄົນລາວນີ້ກໍຈະເປັນຄົນທີ່ໂຊກດີອີກແບບໜຶ່ງ ເກີດມານີ້ຊິມີດິນດອນຕອນຫຍ້າ ຫຼືວ່າມີໄຮ່ນາຕາກ້າ ຫຼືວ່າທຳມະຊາດທີ່ຫາຢູ່ຫາກິນສະດວກສະບາຍໃນເລື່ອງນີ້. ໂອ້ ແນ່ນອນ ແນ່ນອນ. ຖາມວ່າຄວາມຈະເລີນນີ້ ຖ້າລາວເວົ້ານີ້ ລາວຈະປຽບທຽບກັບປະເທດໄທເນາະ ອັນນີ້ມັນກໍບໍ່ຄວນ ເພາະວ່າປະເທດໄທນີ້ເພິ່ນພັດທະນາ ແຕ່ວ່າຄືຂ້ອຍເວົ້າຫັ້ນແຫຼະ ຄວາມພາກພູມໃຈຂອງຄົນລາວນີ້ ທີ່ເຂົາມາຕອບໂຕ້ກັບລາວນີ້ ກໍຄືເລື່ອງນີ້ແຫຼະ. ບາງຄົນເຂົາບໍ່ໄດ້ມາເຮັດວຽກເຮັດງານຢູ່ປະເທດໄທ ແຕ່ເຂົາກໍມີອາຊີບທີ່ດີຢູ່ໃນປະເທດລາວເນາະ. ບາງຄົນກໍຮັ່ງມີ ເຮັດວຽກຢູ່ລາວ ປະເທດລາວ. ຄວາມສາມາດຄວາມຮູ້ຄົນເຮົາມັນບໍ່ເທົ່າທຽມກັນ. ຄວາມສາມາດນີ້ບໍ່ເທົ່າທຽມກັນ. ຄືເຮົາມາປະເທດໄທນີ້ ເຮົາກໍບໍ່ມີຄວາມຮູ້ຄວາມສາມາດ ເຮົາກໍເລີຍດີ້ນລົນມາເຮັດງານຢູ່ປະເທດໄທ. ຖາມວ່າປະເທດໄທກັບປະເທດລາວຮັກອັນໃດ ກະເຮົາກໍຕ້ອງຮັກແຜ່ນດິນເກີດ ແຕ່ວ່າເຮົາກໍຮັກປະເທດໄທນຳ ເພາະວ່າເຮົາມີການມີງານຍ້ອນປະເທດໄທ. ໃນມຸມມອງຂ້ອຍເນາະ. ໃນມຸມມອງເຈົ້າ ເຈົ້າຄິດວ່າແນວໃດເລື່ອງນີ້? ສຳລັບຂ້ອຍ ຂ້ອຍວ່າລາວເວົ້າເນາະ ລາວວ່າປະເທດລາວມີຫຍັງດີ ຂ້ອຍຄິດວ່ານະ ອັນນີ້ຈາກຄວາມຄິດຂອງຂ້ອຍເນາະ ໃນໂລກໃບນີ້ນີ້ ມີປະເທດທີ່ເພິ່ນດ້ອຍກວ່າປະເທດລາວໄດ໋ ບ່າວພອນ. ແມ່ນ ເຈົ້າເຊື່ອຂ້ອຍບໍ່? ເຊື່ອ. ບາງປະເທດນີ້ບໍ່ໄດ້ໄດ້ສ່ຳປະເທດລາວເດ້. ແມ່ນ. ຄົນລາວນີ້ມີໄຮ່ນາຕາກ້າເນາະ ຄັນເຈົ້າບໍ່ຂີ້ຄ້ານ ເຈົ້າເຮັດໄຮ່ເຮັດນານີ້ ເຈົ້າບໍ່ມີວັນອຶດວັນຫິວເດ້. ແມ່ນ. ເຈົ້າມີມືມີແຂ້ງມີຂານີ້ ຄັນເຈົ້າດຸເຈົ້າໝັ່ນນີ້ ດິນດອນຕອນຫຍ້າບ້ານເຮົານີ້ມັນຫຼາຍເນາະ ຊັບໃນດິນສິນໃນນ້ຳ ຄັນຊິເອີ້ນວ່າຈັ່ງຊັ້ນ. ແມ່ນ. ຊັບພະຍາກອນຫຼາຍບ້ານເຮົາເນາະ. ແມ່ນ. ຊິເປັນໄມ້ເປັນອີ່ຫຍັງໃນປ່າໃນຫຍັງນີ້ ຕັດມາເຮັດເຮືອນເຮັດຊານ ພໍຢູ່ໄດ້ເດ້. ໃນມຸມມອງຂອງຂ້ອຍນີ້ກະ ເກີດເປັນຄົນລາວກໍມີບຸນວາສະໜາຢ່າງໜຶ່ງເນາະ ກໍຄືເຮົາມາເຮັດວຽກຢູ່ໄທນີ້ແຫຼະ ມີປະເທດໃດແດ່ຊິມີໂຊກດີສ່ຳປະເທດລາວ ພາສາຄ້າຍຄຽງກັບປະເທດໄທ. ແມ່ນຢູ່. ອ້າວ ແມ່ນຢູ່ ເຈົ້າມາເຮັດວຽກເຮັດງານນີ້ ເຈົ້າມີເງິນເນາະ ເຈົ້າເປັນຄົນຮູ້ຄົນດີ ພັດທະນາຕົວເອງ ເຈົ້າກັບບ້ານໄປ ເຈົ້າກໍຢູ່ສະບາຍອີກ ມີເງິນມີທອງ. ແມ່ນ ຄັນຊິເວົ້າແລ້ວກະ ເພິ່ນກໍຊິຖາມຄືນວ່າ ເອົ້າ ຄັນວ່າເຈົ້າໄປຢູ່ປະເທດລາວແລ້ວ ມີດີຫຍັງແດ່ ຄັນເຈົ້າເຫັນຄວາມດີ ເຈົ້າມາປະເທດໄທເຮັດຫຍັງ? ມັນຄືຄວາມດີຄົນລະແບບ ເຈົ້າຕ້ອງແຍກແຍະເນາະ. ແມ່ນ. ອັນດີຢູ່ບ້ານເຮົາຄືການໃຊ້ຊີວິດຢູ່ພໍ່ແມ່ຍາດຕິພີ່ນ້ອງ ຄວາມສຸກອີກແບບໜຶ່ງນະພີ່ນ້ອງນະ ຢາກໄປຢາກມາກະຢູ່ແບບບ້ານໆ ໃຊ້ວິຖີແບບບ້ານໆ ຄວາມສຸກແບບບ້ານໆ ຄວາມສຸກແບບຄອບຄົວ. ແຕ່ວ່າແຜ່ນດິນໄທນີ້ ເຮົາມາແລ້ວ ເຮົາໄດ້ຫຍັງບັດນີ້? ເຮົາໄດ້ງານ ເຮົາໄດ້ເງິນ ເຮົາໄດ້ປ່ຽນຊີວິດເຮົາ ພັດທະນາຊີວິດເຮົາ ພີ່ນ້ອງ ເຮົາຕ້ອງເວົ້າຈັ່ງຊີ້ເດ້ເນາະ. ອັນນີ້ເວົ້າຄວາມເປັນຈິງເລີຍເນາະພີ່ນ້ອງ. ແຕ່ມື້ໃດມື້ໜຶ່ງນະ ເຮົາກໍຕ້ອງກັບຄືນໄປຈຸດທີ່ເຮົາກຳເນີດມາ. ຄືເວົ້າແລ້ວເນາະ ເຖິງເຈົ້າຈະຢູ່ປະເທດທີ່ຈົນ ຫຼືດ້ອຍຄ່າສ່ຳໃດກໍຢ່າ ຫຼືວ່າບໍ່ແມ່ນປະເທດລາວ ຫຼືວ່າເຈົ້າຢູ່ປະເທດທີ່ດ້ອຍຄ່າກວ່ານີ້ ຫຼືວ່າຈົນກວ່ານີ້ ແຕ່ວ່າເຈົ້າກໍຕ້ອງຢູ່ທີ່ອື່ນກໍບໍ່ມີຄວາມສຸກຄືແຜ່ນດິນເກີດຄືເກົ່າ ເພາະເຈົ້າເຕີບໂຕມາຈາກໃນຫັ້ນ. ເພາະສະນັ້ນປະເທດລາວເຮົາກໍບໍ່ແມ່ນວ່າປະເທດທີ່ແບບຈະດ້ອຍພັດທະນາຂະໜາດນັ້ນ. ແມ່ນ. ພຽງແຕ່ ມັນຍັງມີປະເທດທີ່ກວ່າບ້ານເຮົາ. ແມ່ນ ປະເທດລາວເຮົານີ້ກໍຖືວ່າກຳລັງພັດທະນາຈະເລີນເນາະ ແຕ່ວ່າອາດຈະບໍ່ເທົ່າປະເທດໄທ ແຕ່ວ່າກະເລີ່ມໆພັດທະນາ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຄ່ອຍພັດທະນາໃຫ້ມັນທັນປະເທດອື່ນ. ແມ່ນ ຄືຂ້ອຍ ເລື່ອງດີຂຶ້ນເລື້ອຍໆ ຂ້ອຍນີ້ບໍ່ເຄີຍຕຳໜິຕິຜູ້ນຳເດ້. ຂ້ອຍແບບວ່າ ແມ່ນ ເຮົາຢູ່ໃຕ້ອຳນາດຂອງເພິ່ນ ເພິ່ນພາໃດເຮົາກໍໄປນຳ. ແຕ່ບາງເທື່ອຂ້ອຍເອົາມາຕອບໂຕ້ ກໍຕອບໂຕ້ທີ່ພວກທີ່ຄວາມຄິດທີ່ແບບ ພວກມະນຸດຖ້ຳທີ່ບໍ່ຮູ້ຈັກພັດທະນາຕົວເອງ. ພວກນັ້ນຂ້ອຍຊິເວົ້າເດ້ ແຕ່ວ່າກ່ຽວກັບລະບົບບ້ານເຮົາ ເຮົາຊິບໍ່ຫຍຸ້ງເລີຍ ເພາະວ່າເຮົາຢູ່ບ້ານນີ້ເຮົາກໍມີຄວາມສຸກແລ້ວ ບ່າວພອນ. ແມ່ນ ເຮົາຊິໄປຊິມາໃສ ເຮັດໄຮ່ໄຖນາ ບໍ່ມີຜູ້ໃດມາກົດຂີ່ຂົ່ມເຫງເຮົາເດ້ ເຮົາກໍຢູ່ແບບຢ່າງສຸກສະບາຍເດ້ ໃນມຸມມອງຂອງຂ້ອຍ. ບ້ານເມືອງເຮົາກໍຕ້ອງມີກົດໝາຍຢູ່ແລ້ວເນາະ. ເພາະສະນັ້ນເວລາເຮົາວິພາກວິຈານ ເຮົາກໍເບິ່ງ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດດີ ເພິ່ນກໍພັດທະນາ. ເບິ່ງ ເຈົ້າກໍຕ້ອງຍ້ອນເບິ່ງຕິລະ. ໃນເມື່ອມື້ນີ້ເຈົ້າເວົ້າຈັ່ງຊີ້ ເອົ້າ ຖ້າໃຫ້ເຈົ້າໄປເຮັດ ເຈົ້າເຮັດໄດ້ບໍ່? ຄວາມຮູ້ເຈົ້າມີບໍ່? ເຮັດບໍ່ໄດ້. ເຈົ້າເວົ້າ ເຈົ້າຮຽນໄດ້ຈັກພາສາ? ເຈົ້າຮຽນຈົບຫຍັງມາ? ເອົ້າ ເຈົ້າກໍບໍ່ຮູ້. ເຈົ້າກໍເບິ່ງໄດ້ກວ່າທຸກວັນນີ້. ເອົ້າ ການຄ້າການຂາຍເຮົາກັບປະເທດໄທມັນດີຂຶ້ນເລື້ອຍໆໄດ໋. ແມ່ນໆ. ປ້ຳນ້ຳໝອກນ້ຳມັນທຸກວັນນີ້ເຫັນບໍ່? ແມ່ນ. ເຂົ້າໄປເບິ່ງແດ່ ປະເທດເຮົາມັນກຳລັງເລີ່ມພັດທະນາ. ປ້ຳ ປຕທ ໂອ້ ຫ້ອງນ້ຳສະອາດສະອາດ ອັນນັ້ນແຫຼະເຂົາຮຽກວ່າກຳລັງພັດທະນາ. ເຈົ້າຊິເອົາຊ່ຳໃດ? ແລ້ວກໍຖະໜົນຫົນທາງພີ່ນ້ອງ ລະຫວ່າງເສັ້ນທາງເລກທີ 9 ເນາະ ລະຫວ່າງ ແມ່ນ ມຸກດາຫານຂຶ້ນເຖິງຫວຽດນາມ ຕອນນີ້ກໍມີການປັບປຸງເດ້ ບ່າວພອນ. ແມ່ນ ເນາະ. ອັນນີ້ຊິເວົ້າສູ່ຟັງ ເພາະວ່າມັນຜ່ານບ້ານຂ້ອຍ ເປັນຫຍັງຂ້ອຍຈຶ່ງຮູ້. ຕົວໃດທີ່ເປັນຂຸມເປັນບໍ່ ເພິ່ນກໍໄຖ ເພິ່ນກໍກົບ ເພິ່ນກໍອັດດິນລົງໄປ ເພິ່ນກໍປູຢາງໃໝ່ເດ້. ແມ່ນ. ເພິ່ນກໍເລີ່ມເຮັດໃໝ່. ອະນາຄົດຂ້າງໜ້າກໍອາດຊິບໍ່ທັນປະເທດໄທ ແຕ່ວ່າປະເທດໄທໄປແນວໃດ ເຮົາກໍຊິໄລ່ຫຼັງກັນໄປແບບນັ້ນແຫຼະ ເພາະວ່າ ແຕ່ວ່າອະນາຄົດນີ້ເພິ່ນວ່າຊິມີລົດໄຟນີ້ວິ່ງແຕ່ຫວຽດນາມ. ເພິ່ນເຊື່ອມຕໍ່ໄທເລີຍບໍ່? ໄດ້ຍິນຂ່າວ ກໍວ່າຈັ່ງຊັ້ນແຫຼະພີ່ນ້ອງ. ກໍມັນມີຫຼັກເລີຍເດ້ ເພິ່ນປັກຫຼັກແລ້ວ ເພິ່ນວ່າຫຼັກທາງລົດໄຟ ຄືເພິ່ນໝາຍເຂດໄວ້ແລ້ວ. ແຕ່ອະນາຄົດອີກປີໃດເຮົາກໍບໍ່ຮູ້ເນາະ. ອັນນີ້ຄືເຮົາເຫັນ ແຕ່ເຮົາກໍຖາມວ່າພູມໃຈບໍ່ ດີໃຈບໍ່ທີ່ໄດ້ເກີດເປັນຄົນລາວ? ໂອ້ ບ່າວແຕ່ພົນນີ້ດີໃຈເດ້ ດີໃຈແລ້ວກໍພູມໃຈເນາະ ເພາະໄດ້ ພໍ່ແມ່ເຮົາກໍລ້ຽງເຮົາມາໃຫຍ່ ຍ້ອນວ່າດິນລາວແຫຼະ. ເຮັດໄຮ່ໄຖນາກໍຍ້ອນພື້ນແຜ່ນດິນລາວ ຈັ່ງໄດ້ມາເປັນຄົນຊຸມື້ນີ້ຫັ້ນນະ. ແຕ່ບ່າວແຕ່ພົນ ທຸກວັນນີ້ນະ ຖືວ່າເຮົານີ້ມີຄວາມສຸກສຸດໆໃດ໋. ແມ່ນໆ. ເກີດມາເປັນຄົນລາວເນາະ ມີດິນໄຮ່ດິນນາ ມີບ້ານເຮືອນ ອາດຊິບໍ່ໃຫຍ່ບໍ່ເລີ່ມເທີມ ແຕ່ວ່າ ບໍ່ຫຼູບໍ່ຫຼາ. ແມ່ນ. ແຕ່ວ່າບາດນີ້ຄວາມສຸກເດ້. ແມ່ນ ຄວາມສຸກ ແລ້ວເຈົ້າກໍມີການມີງານ ຄືເຂົ້າມາເຮັດວຽກຢູ່ປະເທດໄທນີ້ ແມ່ນ ພາສາໃກ້ຄຽງ ສື່ສານກັນງ່າຍ. ແມ່ນ. ມັນເບິດຊ່ຳນີ້ ເບິດຊ່ຳນີ້ ຫາເງິນຫາທອງເມືອນອນ ໂອ້ຍ ຢູ່ບ້ານ. ຄືເຊື່ອເລີຍທຸກຄົນນະ ພີ່ນ້ອງລາວເຮົາທີ່ມາເຮັດງານຢູ່ປະເທດໄທນີ້ ວັນໃດວັນໜຶ່ງທີ່ເຈົ້າຢູ່ປະເທດໄທແລ້ວ ເຈົ້າຢູ່ແລ້ວ ກະວ່າ ເອົ້າ ເກັບເງິນເກັບຄຳ ທ້ອນໂຮມທີ່ວ່າ ພໍທີ່ຈະກັບໄປຢູ່ບ້ານເຮົາແລ້ວ ເຈົ້າກໍຕ້ອງກັບໄປຢູ່ບ້ານເຮົາ ກໍຕ້ອງໄປຢູ່ໃນຈຸດໆທີ່ເຈົ້າເຄີຍມາເລີຍ. ເຊື່ອເລີຍນະ ຄົນສ່ວນຫຼາຍເລີຍແຫຼະ ບໍ່ແມ່ນຄົນສ່ວນນ້ອຍທີ່ກັບໄປເປັນແບບນັ້ນ ກັບໄປປຸກເຮືອນປຸກຊານ ຢູ່ໃຊ້ຊີວິດ ວິຖີຊີວິດແບບບ້ານໆຄືເກົ່າພີ່ນ້ອງ. ນີ້ແຫຼະພີ່ນ້ອງ ຄົນອີສານຄົນໄທເພິ່ນກໍຍັງວ່າເດ້ ບ້ານຈັ່ງໃດກໍຄືບ້ານ ເພິ່ນວ່າ. ແມ່ນ ຢູ່ໃສກໍ ຢູ່ໃສກໍບໍ່ຄືບ້ານເຮົາ ຄືບ້ານເຮົາ ເພິ່ນຍັງບອກຢູ່ເນາະພີ່ນ້ອງເນາະ. ແຕ່ວ່າປະເທດໄທກໍເປັນແຜ່ນດິນໜຶ່ງທີ່ໃຫ້ໂອກາດ. ແມ່ນ ອັນນີ້ເຮົາກໍບອກ ເອີ້ນວ່າຈັ່ງໃດ ບໍ່ລືມບຸນຄຸນຂອງບ້ານເພິ່ນ. ໃນເມື່ອເຮົາມາຢູ່ແລ້ວ ເຮົາກໍຢູ່ດີກິນດີ ຊີວິດເຮົາກໍດີຂຶ້ນຫັ້ນນະພີ່ນ້ອງນະ. ເຮົາຮັກກັບປະເທດໄທ ມັນກໍບໍ່ຜິດເດ້. ຖາມວ່າເຮົາຮັກ ເຮົາຊື່ນຊົມປະເທດໄທຜິດບໍ່? ກໍບໍ່ຜິດ. ແຕ່ວ່າໃນຄວາມທີ່ເຮົາຊິດ້ອຍຄ່າບ້ານເຮົາເອງບໍ່? ອັນນີ້ໃນມຸມມອງເຈົ້າຜິດບໍ່? ເຈົ້າວ່າກໍບໍ່ຜິດເນາະ ໃນຄວາມຄິດຂອງລາວ ໃນຄວາມຄິດຂອງລາວ. ແຕ່ໃນໃຈເຮົາທີ່ເຮົາຖານະເຮົາເປັນຄົນລາວ ມັນກໍຮູ້ສຶກບໍ່ໂອເຄສຳລັບຂ້ອຍເດ້. ຂ້ອຍ ຖ້າເປັນຂ້ອຍ ຂ້ອຍກໍ ຂ້ອຍບໍ່ເວົ້າ ຂ້ອຍບໍ່ເວົ້າຄຳນັ້ນ ເພາະວ່າເຮົາມັນມີຄວາມສຸກຢູ່ແລ້ວ ເກີດເປັນຄົນລາວນະ. ແຕ່ຖາມວ່າໂດຍສັກກະຍະພາບ ໂດຍຄວາມຄິດຂອງຂ້ອຍ ໂດຍຄວາມທີ່ ຄວາມຮູ້ຂອງຂ້ອຍວ່າຊັ້ນເຖາະ ຖ້າໃຫ້ຂ້ອຍໄປເຮັດວ່າ ເອົາໄປເປັນຜູ້ນຳຄົນ ໄປພັດທະນາໃນປະເທດນີ້ ຂ້ອຍມີຄວາມຮູ້ບໍ່? ຂ້ອຍບໍ່ມີ. ແມ່ນໆ ຂ້ອຍບໍ່ກ້າເວົ້າ ເພາະວ່າສັກກະຍະພາບຕົວເຮົາມັນກໍສູ້ເພິ່ນບໍ່ໄດ້ຢູ່ແລ້ວເນາະ. ເຮົາສູ້ບໍ່ໄດ້ ເຮົາບໍ່ມີຄວາມຮູ້ ເຮົາຍັງສາມາດຂະໜາດນັ້ນ. ເພາະສະນັ້ນ ເວລາເຮົາຊິວິພາກວິຈານ ເຮົາກໍເບິ່ງຕົວເຮົາເອງກ່ອນ. ແມ່ນ ສົມຄວນ. ຖ້າເຈົ້າເກັ່ງ ເຈົ້າຄືບໍ່ຮຽນໃຫ້ສູງ ໄປເປັນຜູ້ບໍລິຫານເອງ ມັນກໍມີຫຼາຍຢ່າງໃຫ້ເຈົ້າພັດທະນາ ໃຫ້ເຈົ້າວ່າເຈົ້າເກັ່ງອີ່ຫຼີ ເຈົ້າຊິວິພາກວິຈານເຮັດຫຍັງ? ມັນບໍ່ພໍໃຈຫຍັງດອກ ເພາະວ່າເພິ່ນກໍພັດທະນາຂຶ້ນເລື້ອຍໆ ແມ່ນບໍ່ ທຸກວັນນີ້ເນາະ. ຄືເອົາງ່າຍໆນະ ຄັນຊິເວົ້າເຖິງຫັ້ນນະ ບ່າວພອນ ແມ້ກະທັ່ງຜູ້ນຳປະເທດໄທ ຂໍເອີ່ຍເນາະພີ່ນ້ອງເນາະ ຂໍອະນຸຍາດ ເພິ່ນຄົນຜູ້ດຽວ ເພິ່ນກໍຍັງບໍ່ຖືກໃຈຄົນທັງປະເທດ. ແມ່ນ ອັນນີ້ບ້ານເຮົາຄືກັນ ຄົນຜູ້ດຽວກໍເປັນໄປບໍ່ໄດ້ທີ່ຖືກໃຈຄົນທັງປະເທດ ມັນກໍເປັນໄປບໍ່ໄດ້ເນາະ. ຝາກໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ແຕ່ ຄິດເຫັນຈັ່ງໃດກໍຢາກໃຫ້ຄອມເມັນເຂົ້າມາເບິ່ງເນາະ. ແຕ່ໃນມຸມມອງຂ້ອຍ ຂໍເສີມໜ້ອຍໜຶ່ງ ຄົນໄທນີ້ເຂົາກໍວິພາກວິຈານ ແຕ່ວ່າເຂົາບໍ່ໄດ້ເວົ້າແບບນີ້ໃດ໋. ເຂົາບໍ່ໄດ້ເວົ້າໃດ໋ ປະເທດໄທມີຫຍັງແດ່ ເຂົາບໍ່ເວົ້າໃດ໋. ແມ່ນຢູ່ ມີດີຫຼາຍຢ່າງ. ເຂົາບໍ່ເວົ້າໃດ໋ ເຫັນບໍ່? ເຂົາກໍວິພາກວິຈານຕາມເຫດຕາມປັດໄຈ ຕາມ ຖ້າຄົນນັ້ນຄົນນີ້ເຮັດຫຍັງບໍ່ດີ ເຂົາຈຶ່ງຄ່ອຍວິພາກ. ເຂົາບໍ່ໄດ້ເວົ້າວ່າປະເທດໄທນີ້ບໍ່ມີຫຍັງດີ ໄປຊັ້ນໄປຊີ້ ເຂົາບໍ່ເວົ້າໃດ໋. ໂອ້ ເຂົາມີແຕ່ວ່າພູມໃຈທີ່ໄດ້ເກີດພື້ນແຜ່ນດິນໄທ ພູມໃຈ ແລ້ວກໍວິພາກສະເພາະອີ່ຫຍັງທີ່ມັນເປັນເຫດເປັນຜົນເນາະ. ເຂົາຮຽກວ່າການວິພາກວິຈານແບບມີຄວາມຮູ້ຄວາມສາມາດ ຄືປະເທດໄທເພິ່ນວິພາກວິຈານ ບໍ່ແມ່ນຊິແບບ ອັນນີ້ຄືລາວເວົ້າວ່າປະເທດລາວມີດີຫຍັງແດ່ ມັນເວົ້າປະເທດລາວມີດີຫຍັງແດ່ ມັນກໍຕີຄວາມໝາຍກວ້າງໃຫຍ່ໄພສານໄດ໋ບາດນີ້ເນາະ. ນັ້ນແຫຼະ ບ່າວບອຍທົນ. ໂອເຄເນາະພີ່ນ້ອງ ຄລິບນີ້ກະຝາກພຽງສ່ຳນີ້ ພີ່ນ້ອງຄິດເຫັນຈັ່ງໃດກະຄອມເມັນເຂົ້າມາເບິ່ງເນາະພີ່ນ້ອງເນາະ ແລກປ່ຽນຄວາມຄິດກັນເນາະ. ສຳລັບພວກເຮົາສອງຄົນແລ້ວ ໂອ້ ກະພູມໃຈພີ່ນ້ອງທີ່ໄດ້ເກີດມາເປັນຄົນລາວ ແລະກະດີໃຈທີ່ໄດ້ມາໃຊ້ຊີວິດຢູ່ປະເທດໄທພີ່ນ້ອງ. ແມ່ນ. ສຳບາຍດີ ສະຫວັດດີຄັບ. ຄັບ.